ຂຸດໄດ້ຈັກມື້ແລ້ວນີ້? ສອງມື້ນີ້. ສອງມື້ນີ້ແລ້ວ. ໂດຍ. ອໍ ອັນນີ້ໄດ້ເອົາອອກບໍ່ນີ້? ອອກ ໄມ້ ໄມ້ແກ່ ອອກບໍ່ໄດ້ເນາະ. ໂດຍ. ຕ້ອງຂຸດເລິກ ຕ້ອງເອົາຈັກຕັດອອກອັນນີ້ນະ ແຕ່ວ່າເຮົາບໍ່ຂຸດອອກກໍໄດ້ດອກເນາະ. ໂດຍ. ເພາະວ່າປຸກເຮືອນກໍປຸກຢູ່ໂຊນນັ້ນພຸ້ນ. ໂອ້ ເສົານີ້ເປັນເສົາດິນໄດ້ບໍ່? ໂດຍ. ຈັກຕົ້ນ? ຫົກ ຫົກຕົ້ນ. ຫົກຕົ້ນ. ໂດຍ. ຫົກຕົ້ນເນາະ. ໂອ້ ອັນນີ້ ອັນກໍພົງກໍໄຜ່ ອັນຕັດໄດ້ຫັ້ນ ເອົາຢູ່. ປ້າໂທ້ ມາບັດນີ້ປ່ຽນໄປຫຼາຍດີ ແປນເອີດເຕີດເບິດຄັກປານຫຍັງພີ່ນ້ອງເນາະ ກໍພົງກໍໄຜ່ຈົນບໍ່ເຫຼືອແລ້ວບັດນີ້ ຕັດຄັກຕັດແນ່ບັດນີ້ເນາະ. ພໍເພິ່ນອັນນ່າປັບປຸງໜ້າດິນອີ່ຫຍັງຮຽບຮ້ອຍແລ້ວພີ່ນ້ອງເອີຍເນາະ ກວ້າງງາມເນາະ. ອັນນີ້ກໍແປນກ້ຽງເອີດເຕີດພີ່ນ້ອງເອີຍ. ອັນນີ້ກໍຖາງຄືກັນບາດນີ້ເນາະ ມັນໄດ້ເບິ່ງທະລຸທະລວງເນາະ ແບບວ່າຄືຢູ່ບໍ່ໄກເນາະ ຕອນມັນຫົກຄືຢູ່ໄກພີ່ນ້ອງເອີຍ. ເອົາເນາະ ຕອນນີ້ທາງນ້ອງອາເຈືອງເຮົາຊິເຮັດຫຍັງພີ່ນ້ອງເອີຍເນາະ ຄືຂຸດໜ້າດິນປັບຈັ່ງໃດອັນນີ້ນະ ຊິຂຸດແບບໃດເນາະ. ໂອ້ ມາບັດນີ້ປ່ຽນແປງຫຼາຍພີ່ນ້ອງເອີຍເນາະ. ເອົາ ເອົາເນາະ ໂດ ກຳລັງຊິເຮັດຫຍັງລະ? ກຳລັງຊິປັບດິນ. ປັບ ອັນນີ້ເຮົາຊິປັບຫຍັງ ປູກຜັກບໍ່? ບໍ່ ປັບໃຫ້ມັນພຽງ. ປັບໃຫ້ມັນພຽງ. ໂດຍ. ເອົາ ສະບາຍດີເດີພີ່ນ້ອງເອີຍເນາະ ພົບພໍ້ກັບອາເຈືອງມື້ນີ້. ໂດຍ. ມາ ມາ ຫຍິບໄມ້ໃຫ້ລາວກ່ອນເນາະ. ອໍ ນີ້ຄືຊິຂຸດໃຫ້ມັນພຽງຊື່ໆ. ໂດຍ. ອໍ ເພາະວ່າຊິຕັ້ງເຮືອນ ຊິຕັ້ງບ່ອນໃດນີ້ນະ? ຕັ້ງໝ່ອງນີ້. ຕັ້ງກາງເລີຍບໍ່? ໂດຍ. ອໍ ຢູ່ລະຫວ່າງນີ້ນະເນາະ. ໂດຍ. ອັນນີ້ເຮົາ ທາງນີ້ມັນສູງເນາະ. ໂດຍ. ທາງນັ້ນມັນຕ່ຳຕິນະ. ໂດຍ. ເຮົາຄືບໍ່ຂຸດລົງທາງນັ້ນ? ບໍ່ ທາງນີ້ມັນສູງ. ຮະ? ຢ້ານວ່າໂຕນີ້ມັນຊິລົງນີ້ຊື່ໆ. ໂດຍ. ຝົນຕົກມັນກໍເຈີນລົງຄືເກົ່າ ເຮົາກໍບໍ່ຂຸດເອົາໄປເທົ່ານັ້ນ ແຖວນັ້ນມັນຢາກຕ່ຳ ມັນໄດ້ໝ່ອງອັນນີ້. ໂດຍ. ເນາະ ມັນເປັນຕະຫຼຸກ ຂຸດໂຍນໄປເລີຍລະວ່າອັນນີ້ນະ. ໂດຍ. ບໍ່ໄດ້ໃສ່ລໍ້ໃສ່ຫຍັງຕິ? ບໍ່ ໂຍນເອົາ ຈັບຊິດໂຍນໄປເລີຍ. ໂດຍ. ອໍ ຂຸດໄດ້ຈັກມື້ແລ້ວນີ້? ສອງມື້ນີ້. ສອງມື້ນີ້ແລ້ວ. ໂດຍ. ອໍ ອັນນີ້ໄດ້ເອົາອອກບໍ່ນີ້? ອອກ ໄມ້ ໄມ້ແກ່ ອອກບໍ່ໄດ້ເນາະ. ໂດຍ. ຕ້ອງຂຸດເລິກ ຕ້ອງເອົາຈັກຕັດອອກອັນນີ້ນະ ແຕ່ວ່າເຮົາບໍ່ຂຸດອອກກໍໄດ້ດອກເນາະ. ໂດຍ. ເພາະວ່າປຸກເຮືອນກໍປຸກຢູ່ໂຊນນັ້ນພຸ້ນ. ໂອ້ ເສົານີ້ເປັນເສົາດິນໄດ້ບໍ່? ໂດຍ. ຈັກຕົ້ນ? ຫົກ ຫົກຕົ້ນ. ຫົກຕົ້ນ. ໂດຍ. ຫົກຕົ້ນເນາະ. ໂອ້ ອັນນີ້ ອັນກໍພົງກໍໄຜ່ ອັນຕັດໄດ້ຫັ້ນ ເອົາໂຍນລົງນີ້ເບິດເລີຍ. ໂດຍ. ໂຍນຖິ້ມລົງນີ້ເບິດເລີຍນີ້ເນາະ ແບບວ່າເປັນໝ່ອງເຜົາຂີ້ເຫຍື້ອຂີ້ຂະຫຍະເລີຍ. ໂດຍ. ໂອ້ ສະຫຼຸບແລ້ວຕົ້ນກ້ວຍເຮົາບໍ່ໄດ້ກິນຈັກໝາກເນາະ. ໂດຍ. ບໍ່ແກ່ຊ້ຳ ແກ່ບໍ່ທັນ ໄວໂພດເນາະ. ໂດຍ. ໂອ້ ແປນເນາະ ມາບັດນີ້ເນາະ. ໂດຍ. ອັນນັ້ນໃຜຈະຖາງ? ເພິ່ນຖາງເອງບໍ່? ໂດຍ ເຂົາຖາງເອງ. ຮະ? ເພິ່ນນັ້ນຖາງເອງ. ເພິ່ນຖາງເອງ. ໂດຍ. ນັ້ນເພິ່ນຖາງເອງເພິ່ນ. ໂດຍ. ເພາະວ່າເຮົາຖາງໂຕນີ້ອອກນະ ແປນເບິດເລີຍເນາະ ເນາະ. ໂດຍ. ຮູ້ສຶກວ່າໃກ້ໆຕິດກັນ ຕອນເຮົາມາຊື້ໃໝ່ໆ ເບິ່ງວ່າຄືຮົກ ຄືແບບ ຊົງແບບວ່າຫຼອນໆເນາະ. ໂດຍ. ບັດນີ້ລົດແປນໃກ້ເພິ່ນ ມັນໃກ້ກັບເຮືອນເພິ່ນນິດດຽວເອງບັດນີ້ ຕອນວ່າທ່ານຖາງມັນຄືວ່າມືດຮົກເນາະ. ໂດຍ. ແບບວ່າແນມໄປກໍຄືວ່າຊົງຊິມີຜີ. ໂດຍ. ເອົາ ປັບໜ້າດິນເນາະ. ໂດຍ. ປັບໃຫ້ມັນພຽງກ່ອນພີ່ນ້ອງເອີຍ ກະເຄື່ອງຫາກະມີເທົ່ານີ້ບໍ່? ມີແຕ່ເສົານີ້ບໍ່? ໂດຍ. ອໍ ພວກອັນອີ່ຫຍັງ ພວກແປ້ນ ພວກອີ່ຫຍັງຍັງບໍ່ໄດ້ມີບໍ່? ມີແຕ່ເທົ່ານີ້ບໍ່ ຫຼືວ່າ ຍັງບໍ່ມີ. ທາງບ່າວຊຽງເພິ່ນແຈ້ງງົບມາ ມີຫຍັງແດ່ແລ້ວຊະ? ກະບໍ່ມີຫຍັງ ມີແຕ່ລະວ່າເງິນບໍ່ພໍລະ. ມີແຕ່ເທົ່ານີ້ບໍ່? ໂດຍ. ອໍ ມີແຕ່ເສົາໂລນໆເລີຍຕອນນີ້. ໂດຍ. ຄືວ່າແນ່ ການຊິຊື້ໄມ້ຊື້ຕອກນີ້ ຕອນນີ້ກະແພງເລີຍພີ່ນ້ອງເນາະ ແລ້ວກະງົບ ໄດ້ສ່ຳໃດກໍເອົາສ່ຳນັ້ນກ່ອນເນາະ. ໂດຍ. ແຕ່ວ່າຊິພໍຕອນໃດກໍຍັງບໍ່ຮູ້ ແຕ່ຕອນນີ້ເຫັນເສົາແລ້ວກໍຍັງດີເນາະ. ໂດຍ. ຈາກທີ່ວ່າເຮົາບໍ່ມີຫຍັງວ່າຊັ້ນຊະເນາະ. ໂດຍ. ກໍຕອນນີ້ກໍເລີ່ມມີເສົາເນາະ ກ່ອນໜ້ານີ້ກໍເລື່ອງດິນເລື່ອງດອນເນາະ. ໂດຍ. ເພາະວ່າໃນດິນແລ້ວກໍມີງົບມາສ່ຳໃດກໍປຸກເຮືອນພີ່ນ້ອງເນາະ. ປຸກນີ້ກໍຊິຫັນໜ້າທາງນີ້ບໍ່? ໂດຍ ຫັນໜ້າໄປພຸ້ນ. ທາງນີ້ບໍ່? ໂດຍ. ອໍ ເວົ້າງ່າຍ ທາງນີ້ຕ້ອງຫັນຂ້າງນະເນາະ. ໂດຍ. ຫັນໜ້າແບບນີ້ເນາະ. ໂດຍ. ເປັນເຮືອນເພິ່ນເນາະ. ເອົາ ຄວາມກວ້າງຄວາມຮອມຕອນນີ້ກໍຍັງບໍ່ທັນຮູ້ດອກ ແຕ່ວ່າໄດ້ມາແລ້ວຫົກຕົ້ນເນາະ ເສົາເນາະ. ໂດຍ. ສະແດງວ່າເພິ່ນມີແຕ່ເສົາສັ້ນນະນີ້ເນາະ. ໂດຍ. ເພິ່ນມີແຕ່ເສົາສັ້ນນະ ກໍເລີຍຕ້ອງຕໍ່ເສົາດິນຂຶ້ນອີກນີ້ເນາະ. ໂດຍ. ຫົກຕົ້ນພໍດີງາມ ກໍພໍດີພີ່ນ້ອງ ຢູ່ກັນສາມຄົນພໍ່ແມ່ລູກເນາະ. ໂດຍ. ເອົາ ນີ້ກໍເລີ່ມມາຂຸດ ໂອ້ ດັກແດນນີ້ຖືວ່າຝັງຮຽບຮ້ອຍ. ໂດຍ. ຕົ້ນມ່ວງປູກບໍ່ໄດ້? ປູກແລ້ວ. ໃສ່ຍ່າງໄປເບິ່ງທາງນັ້ນດູພີ່ນ້ອງເອີຍ. ເອົາ ຄືແປນຄັກແທ້ບາດນີ້. ໂອ້ ນີ້ຕ້ອງຂຸດໂຍນລົງມາພີ້ ຕົວນີ້ນະ. ໂດຍ. ໂຍນລົງມາ ຊ່ວງນີ້ຮູ້ສຶກວ່າມັນຈະໂກນແດ່ເດີ. ມັນເປັນຕໍບໍ່? ແມ່ນ. ກໍໄມ້ໄຜ່ບໍ່? ຕໍໄມ້ ໄມ້ແກ່ນ. ຮະ? ຕໍໄມ້ແກ່ນ. ໄມ້ແກ່ນບໍ່? ໂດຍ. ຂຸດແຖວນີ້ຢາກສູງແດ່ໜ້ອຍໜຶ່ງເນາະ. ຂຸດນີ້ກໍໄດ້ແຫຼະເນາະ. ມັນກະ ເຮືອນເຮົາກະຕັ້ງຢູ່ມຸມນີ້ຢູ່ແລ້ວເນາະ. ໂດຍ. ເພາະເຮົາບໍ່ໄດ້ຕັ້ງອັນວ່າມຸມນີ້ເດ້ ເພາະວ່າດິນເຮົາມັນກະສຸດຢູ່ເດ້ເນາະ. ໂດຍ. ໂອ້ ພໍມັນແປນແລ້ວຮູ້ສຶກວ່າມັນໂລ່ງແບບໜຶ່ງນະເນາະ ຕອນທີ່ວ່າຍັງບໍ່ໄດ້ເອົາກໍໄຜ່ ຫຼືວ່າຍັງບໍ່ໄດ້ຖາງຫຍ້າແຖວນີ້ ຮູ້ສຶກວ່າຮົກແຮງເນາະ. ຕອນນີ້ຮູ້ສຶກວ່າມັນງາມຂຶ້ນນະພີ່ນ້ອງ. ໂອ້ ຕອນນີ້ເພິ່ນກະ ໃຜຈະປູກອັນນີ້ນະ? ປູກມັນນີ້. ເອື້ອຍອອນປູກ. ອໍ ລາວເລີ່ມປູກແລ້ວບໍ່ ຫຼືວ່າລາວຂຸດນັ້ນຊື່? ລາວຂຸດກ່ອນ ຍັງບໍ່ປູກ. ອໍ ຂຸດບໍ່ແລ້ວ. ໂດຍ ໂດຍ ແປນເລີຍເນາະ ບາດນີ້ເນາະ. ໂດຍ. ແປນແບບນັ້ນເລີຍບາດນີ້ ເປັນທີ່ຂອງບ່າວສອນເພິ່ນ. ອັນນີ້ປູກໃສ່ຮິມແດນໄດ້ບໍ່ນີ້ນະ? ໂດຍ. ປູກໃສ່ແດນເລີຍ. ໂອ້ ເສົາລຸ່ມພຸ້ນ. ຕົວໃດ ກໍບໍ່ໄດ້ແດນປານໃດເນາະ. ໂດຍ. ກໍຍັງໄດ້ຢູ່. ໃຄດອກ ມັນເປັນພວກຕົ້ນອັນນີ້ຊື່ ບໍ່ເປັນຫຍັງດອກ ມັນເປັນຕົ້ນກິນໝາກບໍ່ຍາວນານ ຕົ້ນດອກແຄ ຕົ້ນໝາກຫຸ່ງຊື່ເນາະ. ໂດຍ. ເອົາ ພີ່ນ້ອງເອີຍ ກໍຖືວ່າມີມາແຕ່ເສົາເນາະ ຕອນນີ້ເນາະ. ໂດຍ. ປຸກໄດ້ສ່ຳໃດກໍເອົາສ່ຳນັ້ນກ່ອນ. ແຕ່ວ່າຕົວນີ້ນີ້ເປັນໝ່ອງຈູດຂີ້ເຫຍື້ອ ຫຼືວ່າຂີ້ຂະຫຍະຂີ້ຕອງເລີຍແຫຼະແຖວນີ້. ມີຫຍັງກໍໂຍນລົງມານີ້ນະເນາະ. ໂດຍ. ແຕ່ຢ່າເອົາຂອງເນົ່າລົງນີ້ເດີເນາະ ຂອງເນົ່າລົງນີ້ມັນເໝັນເດ້. ໂດຍ. ຈູດບໍ່ໄໝ້. ເປັນໝ່ອງຈູດຂີ້ເຫຍື້ອຂີ້ຕອງເລີຍລະ ໂຍນລົງນີ້ເນາະ. ຕົ້ນກ້ວຍນີ້ຕັດຖິ້ມໝົດເລີຍເນາະ. ໂດຍ. ບໍ່ໄດ້ກິນ ບໍ່ໄດ້ເອົາໄປກິນຈັກເທື່ອເລີຍລະຫວາ? ຕັດແລ້ວເຂົາເອົາໄວ້ໃນໄມ້ໄຜ່ນັ້ນ ເຂົາລັກ. ຮະ? ເຂົາລັກ. ກ້ວຍນະ? ໂດຍ. ເອົ້າ ຄືກ້ວຍຫຼາຍຢູ່ ຄືລັກກັນ? ຈັກແຫຼະ ເຂົາເຫັນສຸກ ເຂົາຢາກ. ບໍ່? ອໍ ໂດຍ ໂດຍ. ໃຄຢູ່ ຂຸດກັນ ດິນມັນຍັງອ່ອນຢູ່ເນາະ. ໂດຍ. ດິນແບບວ່າມັນຝົນຕົກໃສ່ຢູ່ພີ່ນ້ອງເອີຍ ແຕ່ວ່າຄືດິນມັນແຂງໜ້າແລ້ງອີ່ຫຼີນີ້ ຂຸດຍາກເດ້ນີ້. ແຕ່ວ່ານີ້ເຮົາກໍຂຸດໂຍນລົງນີ້ບໍ່ຕິ? ໂດຍ. ອໍ ມັນຢາກນູນໜ້ອຍໜຶ່ງ ແຕ່ວ່າບ່ອນນີ້ຕິເຈີ ມັນຢາກອັນນັ້ນ ແຕ່ວ່ານີ້ກໍໂຍນມານີ້ກໍໄດ້ນີ້ເນາະ. ບ່ອນອັນນີ້ພຽງແລ້ວ ຢາກຂຸດເອົາລົງຕົວນີ້. ໂດຍ. ຄັນຂຸດ ຄັນເອົາດິນລະໂຍນມາພີ້ ມັນເປັນໂນນອີກ. ມັນບໍ່ພຽງກັນ. ໂດຍ ກໍເລີຍໂຍນລົງນີ້ເລີຍ. ໂດຍ. ໃຊ່ ກໍໂຍນມາມຸມນີ້ນີ້ເນາະ. ໂດຍ. ມຸມນີ້ໃຫ້ມັນໄຫຼລົງໃສ່ນີ້ເລີຍ. ແນ່ນາ ແດດໆ ດີໆ ເຮົາຈູດມັນຈັ່ງນັ້ນເນາະ. ໂດຍ. ໂອ້ ໜໍ່ກ້ວຍພີ່ນ້ອງເອີຍ ງາມຈ້ຳ ມືປູກຕິດຈະໄດ້ເນາະ. ໂດຍ. ແຕ່ວ່າໜ້ານີ້ບໍ່ເປັນປູກຕິ? ມັນບໍ່ຕິດງ່າຍຕິ. ຕ້ອງປູກໜ້າແລ້ງເນາະ. ໂດຍ ຍາມແລ້ງ ຕ້ອງປູກໜ້າຝົນ. ຍາມຝົນຢ້ານມັນເນົ່າ. ແມ່ນບໍ່? ໂດຍ. ເອົ້າ ເພິ່ນປູກກ້ວຍກັນນີ້ ເພິ່ນປູກໜ້າແລ້ງກັນຕິ? ໂດຍ. ທາງນີ້ນະ? ໂດຍ. ໜ້າແລ້ງມັນຕິດໄວ ໜ້າແລ້ງ. ເນາະ. ໂດຍ ບໍ່ມີບ່ອນປູກນີ້ນະ ຖ້າວ່າມີບ່ອນປູກກໍຊິເອົາມາປູກຢູ່ດອກເນາະ ເອົາໜໍ່ມາປູກ ດຽວຫາບ່ອນປູກກ່ອນ. ເອົາຕົ້ນມ່ວງໂຕສອງຕົ້ນບໍ່? ຕົ້ນມ່ວງ. ໂດຍ. ເອົາປູກຢູ່ແດນເລີຍ. ເສົານີ້ຈັກແມັດລະ? ເບິ່ງດູໄປ ມັນຈັກແມັດອັນນີ້ນະ? 3 ແມັດບໍ່ ຄື 2 ແມັດ? 2 ແມັດ. 2 ແມັດ 5 ບໍ່? 2 ແມັດ 5. ຮະ? 2 ແມັດ 5. 2 ແມັດ 5. ໂດຍ. ເບິ່ງ ເບິ່ງອັນນ່າ ເສົາກ່ອນພີ່ນ້ອງເອີຍເນາະ 2 ແມັດ 5. ລັອກໄວ້ບໍ່ນີ້ນະ? ໂດຍ. ວ້າໂຕ ຄືລັອກໄວ້ເຮີ້ຍ? ຢ້ານເຂົາແບກເອົາໄປ. ມີຂີ້ລັກບໍ່ວ່າຈັບເຈືອ? ມີແຫຼະ. ເອີ ເພິ່ນກໍຊິແບກໄປບໍ່ນີ້ນະ? ໂດຍ. ພໍດີແບກໄດ້ເນາະ. ໂດຍ. ອັນນີ້ເສົານີ້ສັ່ງນຳໃຜ ນຳຄົນນຳບ້ານນີ້ບໍ່? ບໍ່ ສັ່ງ ເບົາສຽງສັ່ງ ຈັກບ້ານໃດນະ ຄົນລາວຄືກັນ. ຄົນແຖວນີ້ບໍ່ ຫຼືວ່າຈັ່ງໃດເສົານີ້? ຄົນໄກ ເຂົາວ່າມາສົ່ງໃໝ່ນີ້ຍັງເສຍພາສີ. ອັນນີ້ນະ? ໂດຍ. ບໍ່ເສຍພາສີອີກ? ໂດຍ. ເສຍພາສີອັນນຳດ່ານບໍ່? ໂດຍ. ໂອ້ ຕ້ອງລັອກໄວ້ທາງນີ້ ລັອກແລ້ວ ເອົາຫຍັງລັອກໄວ້ນີ້? ເອົາໂສ້ ແລ້ວກໍ ເອົາໂສ້ ມີກະແຈບໍ່ບັດ? ບໍ່ ຕອກໃສ່ຕະປູເອົາ. ຕອກໃສ່ຕະປູ ຖ້າເພິ່ນງັດຕະປູກໍອອກຄືເກົ່ານີ້ ແມ່ນບໍ່? ໂດຍ. ກໍຄືວ່າແຫຼະ ຄັນເພິ່ນຊິລັກເຮັດຈັ່ງໃດ ເພິ່ນກໍລັກຄືເກົ່າເນາະ. ໂດຍ. ໄມ້ອາລາງເດ້. ໄມ້ອາລາງ. ໄມ້ອາລາງ ໄມ້ອາລາງ ໜຶ່ງ ສອງ ສາມ ໜ້າຈະສາມຕົ້ນບໍ່ ໄມ້ອາລາງນີ້ແມ່ນເບິດເລີຍບໍ່? ໂດຍ. ເຫຼືອແຕ່ສາມຕົ້ນ. ໄມ້ສາມເນາະ. ໂດຍ. ໄມ້ຍັງດິບຢູ່ນີ້ ຫາກະພາໃໝ່ໆເດ້ນະນີ້ນະ. ໂດຍ. ສັ່ງເອົາຊ້ຳບໍ່ຈັກ ແມ່ນເບິດເລີຍ ກາບຍັງໃໝ່ໆຢູ່. ໂອ້ ເບິ່ງ ຢູ່ນີ້ແມັດໜຶ່ງ ໜ້າຈະ 2 ແມັດບໍ່? 2 ແມັດ 2 ແມັດປາຍ 2 ແມັດ 50. ໂດຍ. ແລ້ວເສົາຕົວນີ້ກໍ 2 ແມັດສ່ຳກັນຕິ 2 ແມັດ 50 ກັນບໍ່? ໂດຍ. ອໍ ເປັນເສົາຕໍ່ເນາະ. ໂດຍ. ຕົ້ນເທົ່າໃດ ຈັກຢູ່ບໍ່? ຕົ້ນ 3 ແສນປາຍ. ໂຕໃດ ໂຕນີ້ບໍ່ ຫຼືວ່າໂຕນີ້? ໂຕນີ້. ໂຕນີ້ 3 ແສນປາຍ. ໂຕນີ້ເດ້ຊະ ໂຕດິນນີ້ເດ້? ໂຕນີ້ແຫຼະ 3 ແສນ ໂຕນີ້ 2 ແສນປາຍ. ອັນນີ້ເພິ່ນໄລ່ແມັດລະແສນຈັ່ງຊີ້ບໍ່? ໂດຍ. ເອົາເນາະ ກະມີແຕ່ເສົາມາກ່ອນເນາະ. ໂດຍ. ສ່ວນໂຕອື່ນຍັງບໍ່ມີມາເລີຍ? ໂດຍ ບໍ່ມີ. ເພາະວ່າບ່າວບຸນກໍບໍ່ຮູ້ດອກວ່າບ່າວຊຽງເພິ່ນມີງົບເທົ່າໃດແດ່ ພີ່ນ້ອງເອີຍເນາະ. ເຮົາກໍຕ້ອງມີງົບ ມີງົບມາເທົ່າໃດ ແລ້ວກໍຈັ່ງຊື້ມາເນາະ. ໂດຍ. ສ່ວນທາງບ່າວບຸນນີ້ເບິດຕັ້ງແຕ່ມື້ຊື້ດິນແລ້ວ ພີ່ນ້ອງເອີຍເນາະ ເບິດແລ້ວ ງົບທາງບ່າວບຸນບໍ່ມີແລ້ວ ງົບສຳລັບອາເຈືອງເນາະ. ໂດຍ. ເບິດຕັ້ງແຕ່ມື້ຊື້ດິນຊື້ດອນພຸ້ນແຫຼະ ຈ່າຍຄ່າດິນຮຽບຮ້ອຍເນາະ. ໂດຍ. ທີ່ເຫຼືອກໍມີແຕ່ວ່າທາງບ່າວຊຽງເນາະ ມີເຂົ້າມາເລື້ອຍໆ ກໍແມ່ນຊື້ຢ່າງລະເລັກຢ່າງລະໜ້ອຍ ພີ່ນ້ອງເອີຍເນາະ. ກະອັນນີ້ກໍມີແຕ່ປັບດິນນາ ດິນນາດອນໄວ້ກ່ອນເນາະ. ໂດຍ. ເພາະວ່າທາງນັ້ນມັນຊິນູນແດ່ໜ້ອຍໜຶ່ງ ແຕ່ວ່າຕັ້ງເຮືອນນະ ຫັນໜ້າໄປທາງນັ້ນ ພີ່ນ້ອງເອີຍເນາະ ໜ້າໄປທາງນັ້ນກໍຊິປະມານນີ້ແຫຼະເນາະ. ໂດຍ. ກໍຊິຖືກຊ່ວງໝ່ອງອັນເຈົ້າຂຸດໜ້ອຍໜຶ່ງເນາະ ແລ້ວກໍຊິມານີ້ໜ້ອຍໜຶ່ງ ແຕ່ວ່າເພາະວ່າຄວາມກວ້າງ ຄວາມຮອມນີ້ຍັງບໍ່ຮູ້ເດ້ວ່າຊິເທົ່າໃດ ຮູ້ຢູ່ບໍ່? ໂດຍ ບໍ່ຮູ້. ທັນໄດ້ຮູ້ ກໍຊິປະມານ 5 ຄູນ 6 ຫຼືວ່າ 6 ຄູນ 5 ນີ້ແຫຼະເນາະ ປະມານນີ້ ພໍດີງາມ ພີ່ນ້ອງເອີຍເນາະ ພໍດີຢູ່ ເຮັດພໍດີພັກເຊົາຫັ້ນແຫຼະ. ໂດຍ. ເນາະ ເພາະວ່າ 5 ຄູນ 6 ນີ້ພໍດີງາມເດ້ເນາະ. ໄມ້ຊ່ຳນີ້ ເສົາຊ່ຳນີ້ ໂອ້ ເຮັດພໍດີຢູ່ສາມຄົນພໍ່ແມ່ລູກເນາະ. ໂດຍ. ນອນຢູ່ຫັ້ນກະຝົນຕົກກະປຽກແດ່ເນາະ. ໂດຍ. ອາກາດໜາວໆ ຊີ້ກະອຸ່ນໆ ຢູ່ຕິ. ຄືນນີ້ ອຸ່ນບໍ່? ຄືນນີ້ໜາວແລ້ວ. ໜາວແຮງບໍ່? ໂດຍ. ລູກກໍບໍ່ໄດ້ນອນເລີຍ. ເປັນຫຍັງ? ແບບລົມພັດໄຂ້ຫວັດຫັ້ນ ແລ້ວກໍ ມັນຕີຢູ່ບໍ່? ໄຂ້ຫວັດຕີຢູ່ບໍ່? ໂດຍ. ຕ່ຳໆ ຢູ່ບໍ່? ໂດຍ. ແລ້ວກໍລູກຕົກໃຈ. ບໍ່? ບໍ່ໄດ້ນອນຊ້ຳ ໄຫ້ຕະຫຼອດ. ໄຫ້ຊ້ຳ? ໂດຍ. ທຳມະດາເດັກນ້ອຍພີ່ນ້ອງເນາະ ມັນລົມມັນຫຍັງມັນກໍຕ້ອງໄຫ້ທຳມະດາຢູ່ແລ້ວ. ລູກໃຜກໍໄຫ້ຄືກັນເນາະ ມີແຕ່ຄ່ອຍເຮັດໄປບາດນີ້ເນາະ. ໂດຍ. ບໍ່ໄດ້ໄປໃສບໍ່ມື້ນີ້? ບໍ່ໄດ້ໄປໃສ ຢູ່ເຮືອນ. ຢູ່ເຮືອນມື້ນີ້ເນາະ. ໂດຍ. ສວນກ້ວຍສວນຫຍັງກໍບໍ່ໄດ້ໄປ? ພັກແລ້ວ. ບໍ່ມີເລີຍບໍ່ ຫຼືວ່າແນວໃດ? ບໍ່ມີ. ອໍ ມີແຕ່ວ່າມື້ໃດເພິ່ນໃຫ້ໄປສົ່ງແລ້ວຈັ່ງໄປເນາະ. ໂດຍ. ມື້ລະຖ້ຽວເທົ່ານັ້ນ? ໂດຍ. ມີແຕ່ສົ່ງມື້ລະຖ້ຽວ ສວນກ້ວຍເນາະ. ໂດຍ. ໂດຍ ເອົາ ມີແຕ່ຫຼັງຈາກທີ່ວ່າອີ່ຫຍັງເສັດສິ້ນແລ້ວກະພຸ້ນແຫຼະ ເຮັດວຽກເຮັດງານຕໍ່ ຊ່ວງນີ້ກະເຮົາກະມີຫຍັງກະໄປຄືເກົ່າເນາະ. ໂດຍ. ມີຫຍັງກະຄ່ອຍເຮັດໄປຄືກັນ ໄປກະໄດ້ ເພາະວ່າງານມັນບໍ່ແມ່ນງານຕາຍໂຕເນາະ. ໂດຍ. ມັນມີແຕ່ວ່າເພິ່ນມາບອກໃຫ້ໄປກະໄປຊີ້ເນາະ. ໂດຍ. ຂຶ້ນກ້ວຍນີ້ແມ່ນບໍ່ໄດ້ໄປແລ້ວລະຫວາ? ຂຶ້ນກ້ວຍວານມື້ຊືນ ວານມື້ຊືນນີ້ແຫຼະ. ໄປແທນໝູ່ອີກ. ແທນໝູ່ຄືເກົ່າ? ໂດຍ. ເຈົ້າໄປນີ້ ມີແຕ່ແບບວ່າມີໄປໃນຖານະທີ່ວ່າໄປແທນໝູ່ຊື່ໆບໍ່? ໂດຍ. ອໍ ແບບໝູ່ຄາວຽກ ແລ້ວກໍໝູ່ບອກເຮົາ. ແຕ່ວ່າຜູ້ໄປປະຈຳອີ່ຫຼີຄືໝູ່ເນາະ. ໂດຍ. ສຳລັບເຮົານີ້ມີແຕ່ໄດ້ໄປແທນຊື່ໆ. ໄປແທນ ໂດຍ. ອໍ ຄັນວ່າໝູ່ບໍ່ໃຫ້ໄປແທນກໍແມ່ນບໍ່ໄດ້ໄປ ໂຕກ້ວຍເນາະ. ໂດຍ ບໍ່ໄດ້ໄປ. ມັນກໍມີແຕ່ເຈົ້າດຽວນີ້ເນາະ ອັນວ່າເພິ່ນຈ້າງ ອັນວ່າໄປຂຶ້ນ. ຫຼາຍຄົນ. ຫຼາຍຄົນ ແຕ່ວ່າເຂົາແບບໄປຕັດກ້ວຍຕັດຫຍັງ ແລ້ວກະຄາວຽກ ແລ້ວກະບໍ່ໄດ້ຂຶ້ນກ້ວຍ ແລ້ວບອກເຮົາ. ໂດຍ ມີແຕ່ຖ້າອັນວ່າເພິ່ນຄາວຽກຂອງຕົນເອງ ເພິ່ນຈັ່ງຊິບອກເຮົາໄປແທນ. ໂດຍ. ແລ້ວບາດນີ້ເວລາເຮົາໄປແທນນີ້ ເພິ່ນກໍບໍ່ໄດ້ຄິດເງິນນຳເຮົາຕິ? ຄິດແຫຼະ. ຄິດແນວໃດ? ແບບເຮົາໄປແທນ ແລ້ວກະຂຶ້ນກ້ວຍ ແລ້ວກະໃຫ້ລາວ 20 ພັນ ເຮົາຍັງເຫຼືອ 80. ສະເພາະອ້າຍຕົວເອງບໍ່ ຫຼືວ່າຄົນອື່ນນຳ? ອ້າຍກໍຄື ຄົນອື່ນກໍຄືກັນ ອ້າຍກໍຄືກັນ. ຄືເວົ້າງ່າຍ ເພິ່ນບໍ່ໄປກໍຕ້ອງຈ່າຍໃຫ້ເພິ່ນ 20 ພັນ. ໂດຍ. ເຮົາຕ້ອງເຫຼືອ 80. ໂດຍ. ແບບເຮົາຂຶ້ນແທນເຂົາເດ້. ໂດຍ ໂດຍ. ຄັນແບບລາວບໍ່ບອກເຮົາ ແລ້ວກະລາວເຂົາບອກຄົນອື່ນ ແລ້ວເຮົາບໍ່ມີອີກບັດນີ້. ຄວາມໝາຍວ່າ ຖ້າວ່າເພິ່ນບໍ່ຢາກໃຫ້ເຮົາໄປ ເພິ່ນກໍໃຫ້ຄົນອື່ນໄປກໍໄດ້. ໂດຍ. ໂດຍ ເພິ່ນກໍໄດ້ເອົານຳ 20 ພັນ ຈັ່ງຊີ້ນະເນາະ. ໂດຍ. ອໍ ເວົ້າງ່າຍ ມັນເປັນງານຫຼັກຂອງເພິ່ນ. ໂດຍ. ເນາະ ເພິ່ນບໍ່ໃຫ້ໄປແລ້ວກໍແລ້ວ. ໂດຍ. ແຕ່ວ່າໃຫ້ຄົນອື່ນໄປແລ້ວກໍໄດ້. ໂດຍ. ເຮົາ ອັນວ່າຍອມເສຍ 20 ພັນກໍເອົາເນາະ ເພື່ອໄດ້ ອັນວ່າເງິນເນາະ. ໂດຍ. ເພື່ອໄດ້ເຮັດເນາະ. ໂດຍ. ຄັນບໍ່ໄດ້ເຮັດຈັກນີ້ມັນຍັງກະເຕັກວ່າຕິ. ໂດຍ. ແນວນີ້ພີ່ນ້ອງເນາະ ໄດ້ແສນໜຶ່ງ ເຮົາຕ້ອງໄດ້ 80 ໄປຈ່າຍໃຫ້ຜູ້ທີ່ວ່າເພິ່ນເຮັດວຽກປະຈຳເນາະ ຫຼືວ່າ ໂດຍ ຂຶ້ນປະຈຳ 20 ພັນກີບເນາະ. ແຕ່ວ່າຖ້າຫຼັກການມັນນີ້ກະບໍ່ໜ້າເອົາເດ້ເນາະ. ໂດຍ. ເພາະວ່າເຮົາເຮັດນີ້ ມັນຄືເຈົ້າສະຫຼະຢຸດໄປເດ້ ເຈົ້າກໍຕ້ອງຢຸດໄປເລີຍ. ໂດຍ. ເນາະ ຕາມຈິງມັນຫັ້ນນະ. ແຕ່ນີ້ເຮົາບໍ່ຮູ້ດອກພີ່ນ້ອງເອີຍເນາະ ມັນເພິ່ນຄຸຍກັນເອງຫັ້ນນະ ມັນເປັນທີ່ວ່າຄວາມຄຸ້ນເຄີຍຂອງເພິ່ນເຄີຍເຮັດແນວນີ້ ວ່າຈັ່ງໃດເນາະ ແຕ່ລະຄູ່ແຕ່ລະຄົນກັນເນາະ. ໂດຍ. ເຮີ້ຍ ຝົນກໍຊິມາອີກແລ້ວໄດ໋ ມື້ນີ້ກໍໄດ້ເນາະ. ໂດຍ. ຊິຕົກອີກແລ້ວນີ້ ຄຶ້ມມາອີກແລ້ວ ຢາດອີກແລ້ວນີ້ ຢາດປ່ອຍໆແລ້ວ. ມັນຍາມນັ້ນເຈົ້າກໍປົກໄວ້ບໍ່ນີ້ນະ ຫຼືວ່ານີ້ໄດ້ ອັນຜ້າອັນນີ້ນະ ຄຸມໄວ້ບໍ່? ຍາມຝົນແລ້ວກະເປີດເອົາ. ຍາມແຫ້ງກະຄຸມເອົາ ຢ້ານມັນຮ້ອນແດ່. ນີ້ປົກໄວ້ ແຕ່ເສົາ ໂດຍ ເສົາຕົວນີ້ບໍ່ລັອກກໍໄດ້ ເຂົາບໍ່ແບກອອກເນາະ. ໂດຍ. ແບກເອົາບໍ່ໄດ້ດອກຕົວນີ້ ແຕ່ວ່າເສົາຕົວນີ້ນີ້ ຕ້ອງອັນວ່າລັອກໄວ້ຕິ. ໂດຍ. ມັນກໍແບກຜູ້ດຽວໄດ້ບໍ່? ແບກຜູ້ດຽວ ໄດ້ແຫຼະ ມັນສັ້ນເນາະ. ໂດຍ. ມັນບໍ່ໄດ້ອັນນັ້ນນະ ຍາວ. ໂດຍ. ຄັນວ່າເພິ່ນມາລັກນີ້ ຄືຊິເອົາໄປຂາຍຕໍ່ຈັ່ງຊີ້ບໍ່? ໂດຍ. ໃຫ້ໄປເຮັດເຮືອນນີ້ ຄືຊິບໍ່ໄປ ເອົາໄປດອກເນາະ. ໂດຍ ລາວລັກແລ້ວກໍຊິຂາຍຕໍ່. ອັນນີ້ຄຳວ່າເຂົາມາງັດໃນນີ້ກໍເອົາໄປໄດ້ຄືເກົ່າເນາະ. ໂດຍ. ແຕ່ວ່າກໍຍັງດີກວ່າເຮົາບໍ່ຄ້ອງໄວ້ເນາະ. ໂດຍ. ຄ້ອງໄວ້ ໃສ່ໂສ້ແບບນີ້ເຂົາຢ້ານເດ້. ຮູ້ວ່າເຮົາລັອກໂສ້ໄວ້ ເຮົາຮັກສາຂອງເຮົາເນາະ. ໂດຍ. ຫຼືວ່າເພິ່ນມາຍິ້ນກໍຍັງພໍໄດ້ຍິນສຽງງັດເປາະໆແປະໆແດ່ແມ່ນບໍ່? ໂດຍ. ເອົາ ກໍຖືວ່າມີແຕ່ເສົາພີ່ນ້ອງເອີຍເນາະ. ເອົາ ດຽວຈັ່ງຖາມພຸ້ນແຫຼະ ທາງບ່າວຊຽງພຸ້ນແຫຼະ ວ່າເພິ່ນໄດ້ຫຍັງແດ່ແລ້ວ ເລື່ອງເຮືອນເລື່ອງຊານອາຈຽງເນາະ ເພື່ອມີເພີ່ມເຕີມມາອີກເດ້ພີ່ນ້ອງເອີຍ ຊ່ອຍໆກັນນັ້ນແຫຼະ ພໍໄດ້ໃຫ້ລາວຢູ່ກັບຄອບຄົວລາວເນາະ. ແລ້ວນີ້ກໍບໍ່ໄດ້ຈັ່ງຕັດໜ້ອຍເນາະ. ໂດຍ. ຄັກຢູ່ໄດ໋ ໄມ້ນີ້ກໍໄດ້ ໃບໃຫຍ່ຊ້ຳ ຫໍ່ເຂົ້າຕົ້ມກໍໄດ້ ໃບມັນນີ້ ຄວາມໃຫຍ່ມັນ. ແຕ່ບໍ່ຮູ້ວ່າໜໍ່ໄມ້ຫຍັງ ໃຫຍ່ຄັກພີ່ນ້ອງເອີຍເນາະ ໂພດໂພ. ມະເຂືອນີ້ກໍບໍ່ເຫິງກໍໄດ້ກິນແລ້ວນີ້. ໂດຍ. ປູກຮຽບຮ້ອຍລະ ປູກຍາມນີ້ມັນຕິດໄວຢູ່ດອກ ຝົນຍັງຕົກໃສ່ຢູ່. ໂອ້ຍ ເອົາເນາະ ຕຽງຕັ້ງນີ້ ເວລາພາລູກພາເຕົ້າມາເນາະ. ໂດຍ. ນີ້ແຫຼະ ຮົ່ມມັນຍັງຮົ່ມຢູ່ ໃບນີ້ ຖ້າວ່າລາວປູກເຮືອນກໍນີ້ ຫັນຕັ້ງຢູ່ນີ້ເນາະ ຫັນໜ້າອອກທາງນີ້ ຫັນໜ້າໃສ່ແບບຄືເຮືອນໂຕນີ້. ຕອນເຊົ້ານີ້ກໍນັ່ງຢູ່ນີ້ກໍໄດ້ເນາະ ເພາະວ່າແດດມັນຍັງບໍ່ສ່ອງ. ກໍຍັງບໍ່ມີຫຍັງເນາະ ມີແຕ່ປັບໜ້າດິນໃຫ້ມັນພຽງເນາະ. ໂດຍ. ມັນຍັງບໍ່ໄດ້ເຮັດຫຍັງເດ້ພີ່ນ້ອງເອີຍ ເພາະວ່າອຸປະກອນກໍມີແຕ່ເທົ່ານີ້ເນາະ ຍັງຫຼາຍຢ່າງເດ້ນີ້ ສົ່ງຊ່າງອີກ. ໂອ້ ພີ່ນ້ອງ ເພື່ອຊິເປັນເຮືອນຫຼັງໜຶ່ງມັນບໍ່ໄດ້ງ່າຍເດ້ນີ້. ຄ່າຈ້າງສົ່ງຄ່າຊ່າງອີກ ຫຼາຍສິ່ງຫຼາຍຢ່າງເນາະ. ແຕ່ວ່າເຮົາເຮັດອັນວ່າບໍ່ໃຫຍ່ ມັນກະ ງົບມັນກະຊິບໍ່ຫຼາຍປານໃດເນາະ. ໂດຍ. ເພາະວ່າເຮົາເອົາແບບພໍດີຢູ່ຄອບຄົວນ້ອຍໆເນາະ 5 ຄູນ 6 ນີ້ກໍໂອເຄແລ້ວພີ່ນ້ອງເອີຍ. ພໍດີຢູ່ ບໍ່ຕ້ອງເຮັດໃຫຍ່ຫຼູຫຼາເນາະ. ພໍດີຝົນບໍ່ຮົ່ວໃສ່ກໍພໍເນາະ ອາຈຽງເນາະ. ໂດຍ. ຖືວ່າຢູ່ໄດ້ແລ້ວເນາະ. ໂດຍ. ວ່າຊິກັບເຮືອນນະບໍ່ ຫຼືວ່າຊິເຮັດຕໍ່? ກະ ຂ້ອຍວ່າກະແລ້ວແລ້ວ. ຫຶ? ຂ້ອຍວ່າກະປັບແລ້ວແລ້ວ. ແລ້ວແລ້ວບໍ່ ອັນນີ້ນະ? ໂດຍ. ພໍແລ້ວເນາະ. ໂດຍ. ມັນກໍບໍ່ໄດ້ສູງປານໃດເນາະ. ປັບແຮງແລ້ວກະຢ້ານຍາມມັນຝົນແລ້ວມັນລົງດິນ. ມັນເປັນຝຸ່ນແບບນັ້ນແລ້ວ. ມັນມຸ່ນແລ້ວ. ນັ້ນແຫຼະເນາະ ມີແຕ່ຄອຍເຮັດໄປແຫຼະ ມັນກໍແປນບໍ່ໄດ້ເດ້ ບໍ່ໄດ້ມີຫຍັງເລີຍເດ້ນີ້ ຖືວ່າແປນຄັກແລ້ວ. ໄປຊະເນາະ ບ່າວບຸນກໍຊິໄປທາງອື່ນຕໍ່ເນາະ. ໂດຍ. ດຽວພໍ້ກັນໃໝ່ເຮົາເນາະ. ໂດຍ. ໄປໆ ສະບາຍດີເດີນ້ອງເດີ. ໂດຍ ສະບາຍດີ ສະບາຍດີ. ໄປໆ ນີ້ເພິ່ນກະທາງລຸງເຮີມມາໃຫ້ແລ້ວພີ່ນ້ອງເອີຍ ໄຂ່ຕົ້ມເນາະ ໄປໆ ເນາະ ສະອາດສະອ້ານແລ້ວນີ້ ກ້ຽງໄກວຂຶ້ນແລ້ວ ງາມກວ່າເກົ່າຫຼາຍເນາະ ງາມຄັກງາມແນ່ບາດນີ້. ໄປຊະພີ່ນ້ອງເນາະ ສຳລັບຄລິບນີ້ກະ ບ່າວບຸນກະລ່ຳລາກ່ອນເດີຊະພີ່ນ້ອງເອີຍ ພົບເຈີກັນໃໝ່. ຂອບຄຸນຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າມາຕິດຕາມ ແລະ ຮັບຊົມ ຄອຍໃຫ້ກຳລັງໃຈໂດຍຕະຫຼອດມາເນາະພີ່ນ້ອງເນາະ. ຟ້າຝົນກໍຍັງເບິດບໍ່ຄັກຢູ່ເນາະ ຍັງມີຝົນແດ່ຕົກຢູ່ພີ່ນ້ອງເອີຍ. ວ່າຊິຂາດປຸດອີ່ຫຼີກໍຍັງບໍ່ຂາດເນາະ ພໍດີລຳບາກເນາະ. ໄປແລ້ວ ພົບເຈີກັນໃໝ່ພີ່ນ້ອງ ສະບາຍດີເດີເນາະ ບາຍບາຍ. ໂອ້ ທາງນີ້ກໍຜັດເຂົ້າ ໂອ້ ຄືເກັ່ງແທ້ອີ່ຫຼະ. ຮະ ໂອ້ ເນາະ ເກັ່ງໆ ນ້ອຍໆ ຊ່ຳນີ້ກໍຜັດເຂົ້າເປັນນະ. ລູກເຈົ້າບໍ່ຕູ້? ຫຼານບໍ່? ໂອ້ ນີ້ ຜັດເຂົ້າກໍໄດ້ພີ່ນ້ອງເນາະ. ຫ ຫາຍາກເດ້ເດັກນ້ອຍຊ່ຳນີ້. ຈັກປີນີ້ ບໍ່ລະ? ຈັກປີເຈົ້ານະ? ບໍ່ຮູ້. ຮະ? ບໍ່ຮູ້ ບໍ່ຮູ້ຊ້ຳ. ໂດຍ 6 ປີ. ໂອ້ 6 ປີຜັດເຂົ້າເປັນແລ້ວພີ່ນ້ອງເອີຍເນາະ. ບ່າວບຸນຍັງເຮັດບໍ່ໄດ້ເດ້ນີ້. ນີ້ ເອົາ ນີ້ແຫຼະ ເດັກນ້ອຍບ້ານນອກຄອກນາເຮົາເຮັດເປັນເບິດເນາະ ເພາະວ່າບໍ່ເຮັດບໍ່ໄດ້ເດ້ພີ່ນ້ອງເອີຍ ເຮົາຕ້ອງກິນເນາະ ຕ້ອງຕຳເອົາ. ໂດຍ ໂອ້ ຕຳເຂົ້າ ຕຳກັບອາຍະເນາະ. ໄປໆ ນີ້ບໍ່ເຮືອນເຈົ້ານະ ຢູ່ນຳກັນບໍ່? ເອີ ຢູ່ກັນນັ້ນນະ. ເນາະ ໄປຊັ້ນ ດຽວຈັ່ງໃດຈຶ່ງຢ້ຽມຢາມໃໝ່.